ໃນມື້ນີ້ມາເບິ່ງ ອ້າວ ມີແຕ່ ຄົນຫຼໍ່ປອກໝາກຂາມຂາຍ ພໍໄດ້ນ້ຳມັນໃສ່ລົດໄປໂຮງຮຽນນີ້. ປອກກັບອີເລິງ ອີຣານໄປຕີກັບສະຫະລັດ. ອີເລິງ ອີຣານນີ້ ນີ້ຫົວໜ້າໃຫຍ່ນີ້ ໜ້າຂາວໃດ ມາຮອດເຮືອນອີເລິງອີຣານ ນີ້ແຫຼະ ອີເລິງອີຣານນີ້ ບໍ່ແມ່ນອີຣັກອີຣານ ອີເລິງອີຣານນີ້. ອອກມາເຈ້ ໂອ້ ໄດ້ຫຼາຍສອບເຕີບ ຫຼາຍສອບໃຫຍ່ ໄວ້ມາປອກໄດ້ຖົງໜຶ່ງ ສອງຖົງ. ໂລເທົ່າໃດເດ ດຽວນີ້ໝາກຂາມ? ໂລ 5 ໂລ 5000 ໂລ 5000 ໂລ 5000 ກີບ ຖືກຢູ່ 30 ປາຍບາດ 35 ບາດ. ມັນໂລລະ 4000 ປາຍ. ໂອ້ ມັນລາຄາດີປີນີ້. ໝາກຂາມເຮົາລາຄາພໍດີ. ໝາກຂາມລາຄາຂຶ້ນໆລົງໆ. ຂາມບ້ານນອກເຮົາ ຊີວິດບ້ານນອກເຮົາຫາເງິນແນວນີ້ ປູກຕົ້ນໝາກຂາມໄວ້ໃນຫົວນາ ຕົ້ນໜຶ່ງສອງຕົ້ນ ກໍຍາມຕົກແລ້ງມາກໍພໍໄດ້ຂາຍ. ຖືກໝາກຂາມສົ້ມ ຖືກໝາກຂາມຫວານ ຂາຍເປັນຖົງ ຖົງລະ 5000 10000 ກິນກັບເຂົ້າກໍໄດ້. ໂອ້ ໂຄສະນາໝາກຂາມໄປໄດ້ບາດນີ້. ນີ້ ມື້ແລງນີ້ພໍ່ຄ້າມາເອົານີ້ ມື້ແລງ ແຕ່ວ່າບໍ່ໄດ້ຢູ່ຖ່າຍພໍ່ຄ້າດອກ ເພາະວ່າຊິໜີເມືອວຽກ. ໄດ້ຂາຍຈັກເທື່ອແລ້ວນີ້? ບໍ່ໄດ້ຂາຍ. ໄດ້ຂາຍບໍ່ເທື່ອບໍ່? ໄປໝາກຂາມໃນນາມີຈັກຕົ້ນ? ສອງ ສອງຕົ້ນ ກັນບໍ່ຕົວະ. ກະຢ່າຕົວະຕິ ຈັກຕົ້ນ? ກໍບໍ່ຈື່. ສະແດງວ່າຄວາມຈຳບໍ່ດີ. ໝາກຂາມຫວານມີບໍ່ໃນນາ? ມັນນະ ບໍ່ມີ. ບໍ່ມີ. ໝາກກ້ວຍໄດ້ມີບໍ່? ມີເນາະ. ບໍ່ອຶດໝາກກ້ວຍ. ບາດອັນນັ້ນ ບາດພໍ່ນັ້ນເອົາກ້ວຍມາ ບອກເຂົາເອົາລົງໃຫ້ເດີ. ໄປຊີ້ບໍ່? ອຸ້ຍ ແວ່ເອົາມື້ວານນີ້ບໍ່ໄດ້ ຊ້ຳໝາກກ້ວຍຕົວນັ້ນ. ເຂົາກໍຍັງແກ່ຢູ່ບໍ່ກ້ວຍ? ແກ່ ໂອ້ ຄືກັນ ແກ່ຕະຫຼອດ. ເດ້ ຜົວສາວໃຫຍ່ໄປແກະ ໄປຂັບລົດໃສ່. ມີຄົນຂັບລົດເພີ່ມຢູ່ນະ. ລາວກໍຂັບເປັນເນາະ. ວ້າຍ ໃຜຊິຂັບບໍ່ເປັນ ຄັນມີຊື້ຍົນໄວ້ ໂອ້ຍ ເຈົ້ານີ້ຊະ ສະເໝີບໍ່ເຮັດອັນນັ້ນ ລາວບັກຈັບຂາດສາມເສັ້ນ ເອົາເຂົ້າ ຂັບລົດໄປໂລດເຈົ້າຊິ. ເພາະວ່າງົວລົດແຂ່ງ 9 ໂມງອາກາດຢູ່ເທິງ ເພິ່ນກໍໄປຂັບ. ວ່າມັນເບຣກກໍຢູ່ ກໍໄປຕົກອັນນັ້ນ ຕົກຜັກອັນນີ້ ຊິມັງນີ້ ວ່າມັນກໍໄປເລີຍ. ມັນບໍ່ທັນໄດ້ຕາຍ. ອັນນີ້ຫົວກວນກໍ ມັນເບຣກກໍຢູ່ ໄປເລີຍໂລດ. ຄົນບໍ່ເຄີຍມີ ຄົນບໍ່ມີເນາະ. ນັ້ນເດ້ລົດເຮົາອັນເດ້ ອັນນີ້ກໍນັອກ ອັນລົດເຮົາຕອນນັ້ນຂັບຈຶ່ກຈັກ ຕອນນັ້ນໄວພ້ອມ ແນມນຳບໍ່ທັນ. ໄປໜ້າ ໄປໜ້າແລ້ວມັນຕົກຜັກຊິມັງເຮືອນນັ້ນເດ້ ມັນກໍຂຶ້ນບໍ່ໄດ້ ມັນໄປເລີຍ. ຫຼັກລົ້ມສາມຫຼັກ ໜ້າບັກຈັບຂາດສອງເສັ້ນ. ຕັ້ງແຕ່ມື້ ເສັ້ນໜຶ່ງ ຕັ້ງແຕ່ປີ 24 ໄປຢູ່ທຳອິດ. ປີເຮັດອັນນັ້ນເຮືອນໄຟໃໝ່ໆ ອັນເດ້ ໃນເຮືອນໄຟອັນນັ້ນແຫຼະ. ນີ້ຄືເຫດການເລື່ອງເກົ່າທີ່ຜູ້ຂ້າໄປລອງຂັບລົດເຂົາ. ຈົບ ທັກທາຍສະບາຍດີສ່ຳນີ້ ເບື້ອງໜ້າກໍລໍຕອນຈົບ.